The nation celebrated the 70th anniversary of the Lao People's Revolutionary Youth Union with a grand ceremony attended by Party Secretary General and President Thongloun Sisoulith, alongside senior party and state leaders, veteran revolutionaries, and youth representatives from across the country. This historic event honored seven decades of youth contributions to national development under party leadership. Mr. Monsai Lao Mosong, alternate member of the party Central Committee and Lao People's Revolutionary Youth Union Secretary, delivered the keynote address highlighting the organization's proud legacy. Throughout our history, Lao youth have consistently served as the vanguard force in every era of national development. ພະນັກງານບຳນານ, ນັກປະຕິວັດອາວຸໂສ. Mr. Monsai stated, "For 70 years, generations of young compatriots have proudly shouldered their historical responsibilities under the party's banner." ກໍໄດ້ມີຄວາມຕື່ນຕົວສະໝັກໃຈເຂົ້າຮ່ວມຂະບວນ. The youth leader outlined contemporary challenges, including economic stabilization, social issues, and educational development. While we face complex challenges, from macroeconomic pressures to rising living costs, our united youth movement remains committed to the party's renewal policies and national development goals, he affirmed. ທີ່ໄດ້ທຸ່ມເທກຳລັງແຮງ ກຳລັງ President Thongloun Sisoulith praised the youth union's accomplishments, particularly in embracing technological advancement. Today's Lao youth demonstrates remarkable adaptability in our rapidly changing world, the president noted. Their ability to master modern knowledge and skills make this generation the most capable in our nation's history. ຄົບຮອບ 70 ປີ. The national leader emphasized the party's continued trust in youth as the country's driving force. Regardless of global changes, our youth remains the party's most reliable partners in national construction, President Thongloun declared. He called for strengthened youth organizations at all levels and urged young citizens to pursue continuous self-improvement. ກາຍ ສະຕິປັນຍາ ຈົນເຖິງຊີວິດເລືອດເນື້ອຂອງຕົນ. The world progresses at unprecedented speed, the president cautioned. To avoid falling behind, our youth must cultivate innovation, patriotism, and lifelong learning. Only through constant development can we ensure Laos' prosperous future. ອັນທີໜຶ່ງແມ່ນເປັນກຳລັງສຳຄັນປະຈັນບານ ສາມາດເອົາຊະນະຈັກກະພັດຝຣັ່ງ ຫຼືວ່າຈັກກະພັດລ່າເມືອງຂຶ້ນແບບເກົ່າ. ອັນທີສອງ ເຊິ່ງເປັນຜົນງານອັນພົ້ນເດັ່ນໃນໄລຍະ 70 ປີ ກໍແມ່ນເປັນກຳລັງຕົ້ນຕໍຂອງພັກເອົາຊະນະຈັກກະພັດອາເມລິກາ ຫຼືວ່າຈັກກະພັດລ່າເມືອງຂຶ້ນແບບໃໝ່. ຕໍ່ກັບສະພາບການຕ່າງໆທີ່ປ່ຽນໄປຢູ່ຕະຫຼອດເວລານັ້ນ, ຊາວໜຸ່ມແຮ່ງຈະຕ້ອງເປັນຜູ້ທີ່ຍາມໃດກໍຕື່ນໂຕໃນການຮຽນຮູ້ເອົາສິ່ງໃໝ່ໆ, ເອົາສິ່ງທີ່ມີປະໂຫຍດ, ແຕ່ກໍຄຽງຄູ່ກັບຄວາມເປັນລາວ, ຕ້ອງມີຄວາມອຸ່ນອຽນທຸ່ນທ່ຽງເນາະ ແລ້ວກໍເຊື່ອໝັ້ນໃນການນຳພາຂອງພັກ ແລະ ເປັນຍາມໃດກໍຕ້ອງກຽມພ້ອມທີ່ຈະປະຈັນບານກັບທຸກສະຖານະການທີ່ພວກເຮົາຈະຕາມຮອຍຂອງຄັນທຸງຂອງພັກນັ້ນ. ພາກພູມໃຈທີ່ສຸດທີ່ໄດ້ຮັບໃຊ້ໃນ 70 ປີຂອງຄະນະຊາວໜຸ່ມ ແລະ ອັນລວມ ລະແມ່ນພວກເຮົາອະນຸໂຄສະນານີ້ໄດ້ເຮັດທຸກຮູບແບບເພື່ອເຮັດໃຫ້ຂໍ້ມູນຂ່າວສານທີ່ວ່າພວກເຮົາໂຄສະນາໃນຄັ້ງນີ້ ເຮັດໃຫ້ຊາວໜຸ່ມລາວເຮົາທົ່ວປະເທດ ແລະ ກະພວກທີ່ຢູ່ຕ່າງປະເທດໄດ້ຮັບຮູ້ວ່າ ຄວາມເຕີບໃຫຍ່ເຂັ້ມແຂງຂອງອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 70 ປີນີ້ ມັນມີຄວາມສຳຄັນແນວໃດ. ຊາວໜຸ່ມກໍໄດ້ປະກອບສ່ວນໃນການປົດປ່ອຍປະເທດຊາດ ຫຼືວ່າສ້າງສາພັດທະນາປະເທດຊາດ, ໂດຍສະເພາະແມ່ນຊາວໜຸ່ມໃນຂົງເຂດກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວພວກເຮົາເນາະ ກໍໄດ້ປະກອບສ່ວນເປັນທາງດ້ານຊາວໜຸ່ມທາງດ້ານສິລະປະວັດທະນະທຳ ໃນຂົງເຂດຖະແຫຼງຂ່າວ ກໍໄດ້ເປັນກະບອກສຽງໃຫ້ແກ່ວຽກງານຂອງພັກຂອງລັດ. ຂ້າພະເຈົ້າໃນນາມນັກທຸລະກິດໜຸ່ມ ພວກເຮົາກໍຖືໄດ້ວ່າເປັນນັກຮົບທາງດ້ານເສດຖະກິດເນາະ ກໍເປັນກຳລັງແຮງອັນໜຶ່ງຂອງເສດຖະກິດຄືກັນເນາະ. ພວກຂ້າພະເຈົ້າທັງຫຼາຍກໍຈະຕັ້ງໜ້າສູ້ຊົນ ບຸກບືນ ຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນດັ່ງຄືກັນກັບຄຳເວົ້າວ່າ ຊາວໜຸ່ມເຮົາຫັ້ນເປັນດັ່ງອັນແຂນຂວາຂອງພັກ. ຊຸມື້ນີ້ພວກເຮົາກຳລັງກ້າວເຂົ້າສູ່ຂອງຍຸກທີ່ເຕັມໄປດ້ວຍນະວັດຕະກຳໃນທົ່ວໂລກ. ພວກສະຫາຍກໍຊິເຫັນ ກໍຄືໃນຍຸກຂອງ AI ແລ້ວ. ສະນັ້ນ ເຮັດແນວໃດຊາວໜຸ່ມຂອງພວກເຮົາຊິຍົກລະດັບນະ ຄວາມຮູ້ຄວາມສາມາດຂອງຕົນເອງ ໃນການຮຽນຮູ້ໃນສິ່ງໃໝ່ໆ, ແຕ່ກໍຕ້ອງຮຽນຮູ້ໃນສິ່ງທີ່ມີ ຄຸນຄ່າ, ມີຄ່ານິຍົມທີ່ຖືກຕ້ອງ, ສອດຄ່ອງກັບຈຸດພິເສດ ແລະ ທ່າແຮງຂອງປະເທດຂອງພວກເຮົາເນາະ. ປະເທດຂອງພວກເຮົາກໍມີທ່າແຮງໃນຫຼາຍດ້ານເນາະ, ໃນຫຼາຍໆດ້ານນະ. ແນ່ນອນວ່າປັດຈຸບັນກໍມີສິ່ງທ້າທາຍ, ແຕ່ວ່າໃນສິ່ງທ້າທາຍນັ້ນ ກໍຢາກໃຫ້ຊາວໜຸ່ມໃນຍຸກໃໝ່ຈົ່ງເປັນຄົນທີ່ເຫັນໂອກາດໃນທຸກໆບັນຫາ, ຢ່າສ້າງບັນຫາໃນທຸກໆໂອກາດ. ອັນນັ້ນຢາກສົ່ງຂໍ້ຄວາມນີ້ໃຫ້ຊາວໜຸ່ມຂອງພວກເຮົາວ່າ ທຸກໆວິກິດພວກເຮົາມີໂອກາດເນາະ, ແຕ່ຢ່າສ້າງບັນຫາໃນທຸກໂອກາດ. Anniversary celebrations serve as both a recognition of past advancements and a call to action for the next generations of Lao leaders to uphold their historic mission in the nation's development.